noun, pronoun, verb, adverb, adjective, preposition, interjection, conjunction. ນີ້ແມ່ນຫຍັງ? ນີ້ແມ່ນກຸ່ມໜຶ່ງຂອງຫຼັກໄວຍາກອນທີ່ເອີ້ນວ່າ parts of speech. ຖ້າສົນໃຈໃນການໃຊ້ລະບົບ AI ໃນການຝຶກຊ້ອມ parts of speech ເຊີນຕິດຕາມມາເລີຍ. ໃນບົດຮຽນທີ່ຜ່ານມາ ເຮົາໄດ້ໃຊ້ Gemini ແຕ່ໃນບົດຮຽນນີ້ເຮົາຈະໃຊ້ ChatGPT. ພາກັນເລີ່ມເລີຍເນາະ. ກົດລິງຢູ່ລຸ່ມນີ້ກໍໄດ້ ຫຼື ພິມຕາມເທິງນີ້ກໍໄດ້ chatgpt.com. ເມື່ອໄປເຖິງ ChatGPT ແລ້ວ ChatGPT ຈະຖາມວ່າ log in ບໍ່? ຖ້າວ່າເຈົ້າມີບັນຊີແລ້ວ ຫຼື ຖ້າບໍ່ມີບັນຊີແຕ່ຢາກຕັ້ງບັນຊີໃໝ່ ເຮົາກົດ sign up ກໍໄດ້ ຫຼື ເຮົາຂ້າມໄປເລີຍ ລົງໄປລຸ່ມ ເຮົາກົດ stay logged out ກໍໄດ້. ນີ້ແປວ່າເຮົາຢາກທົດລອງກ່ອນ. ເມື່ອກົດເຂົ້າໄປແລ້ວ ເຮົາຈະຊວນ ChatGPT ຫຼິ້ນເກມທີ່ເອີ້ນວ່າ fill in the blank. Fill in the blank ແປວ່າມັນເປັນຂໍ້ໂຈດປະເພດໜຶ່ງທີ່ຈະມີຫຍ້າວ່າງ ແລະ ເຮົາຕ້ອງເດົາວ່າຄຳຕອບແມ່ນຫຍັງ. ຫຼັງຈາກທີ່ເຮົາສົ່ງຄຳຕອບໄປແລ້ວ ChatGPT ກໍຈະຕອບມາວ່າຖືກຫຼືຜິດ. ຕໍ່ມາເຮົາອອກຄຳສັ່ງເລີຍເນາະ. ເຮົາຈະອອກຄຳສັ່ງວ່າ Let's play fill in the blank with parts of speech using intermediate vocabulary. Give hints in parentheses. Intermediate ແປວ່າລະດັບປານກາງ. ຖ້າຕ້ອງການລະດັບເລີ່ມຕົ້ນ ເຮົາຈະປ່ຽນເປັນວ່າ beginner ຫຼື beginning ກໍໄດ້. ຖ້າຢາກໄດ້ລະດັບສູງ ເຮົາກໍປ່ຽນເປັນ advanced. ຖ້າວ່າເຮົາຕ້ອງການຕັ້ງລະບົບຄວາມຍາກຂອງຄຳສັບຕາມລະບົບການຮຽນ ເຮົາກໍເຮັດໄດ້. ເຮົາກໍໃສ່ໄປວ່າ first grade ປ.1, second grade ປ.2, third grade ປ.3, fourth grade ປ.4 ຈົນໄປເຖິງ 12th grade ປີ 12 ນີ້ເທົ່າກັບ ມ.7 ຫຼື ສູງກວ່າຫັ້ນກໍມີ ມະຫາໄລ college ຫຼື university. ຕໍ່ມາ give hints in parentheses. Parentheses ແປວ່າວົງເລັບ. Hint ແປວ່າຄຳໃບ້ ຫຼື ຂໍ້ມູນເລັກໆນ້ອຍໆ ເພື່ອຈະຊ່ວຍໃຫ້ເຮົາຊອກຫາຄຳຕອບໄດ້ງ່າຍຂຶ້ນ. ຫຼັງຈາກທີ່ເຮົາອອກຄຳສັ່ງທີ່ເຮົາຕ້ອງການແລ້ວ, ເຮົາກົດລູກສອນຢູ່ຂວາມື ແລ້ວ ChatGPT ກໍຈະຕອບກັບມາດ້ວຍຂໍ້ໂຈດ. ໃນຕົວຢ່າງນີ້ ChatGPT ໃຫ້ຂໍ້ໂຈດມາເຈັດຂໍ້ພ້ອມກັນເລີຍ. ເຮົາສາມາດຕອບໄປພ້ອມກັນເລີຍກໍໄດ້. ຢູ່ລຸ່ມຫັ້ນ ເຮົາຂຽນໃສ່ວ່າ ຂໍ້ທີໜຶ່ງ ຄຳຕອບແມ່ນຫຍັງ, ຂໍ້ທີສອງ ຄຳຕອບແມ່ນຫຍັງ, ຈົນຮອດຂໍ້ທີເຈັດ. ເຮົາກໍກົດລູກສອນບາດດຽວ ແລ້ວມັນກໍຈະຕອບມາວ່າຖືກຫຼືຜິດ. ບາງຄັ້ງ ChatGPT ຈະຖາມເຮົາວ່າ ຕ້ອງການຫຼິ້ນຕໍ່ບໍ່ ຫຼື ຢາກເຮັດແນວອື່ນ? ໃນກໍລະນີນີ້ ມັນຖາມວ່າ Would you like to try more sentences or is there something else you'd like to do? ເຮົາຢາກຫຼິ້ນຕໍ່ ເຮົາກໍຕອບໄດ້ວ່າ Yes, I would like to try more sentences ຫຼື Play this game some more ກໍໄດ້. ຕໍ່ມາ ChatGPT ໄດ້ຕອບມາດ້ວຍເຈັດຄຳຖາມພ້ອມກັນເລີຍ. ແຕ່ວ່າດີທີ່ສຸດສຳລັບເຮົາ, ສະດວກທີ່ສຸດໃນການຕອບ ແມ່ນເຮົາຄວນໃຫ້ມັນຖາມເຮົາເທື່ອລະຄຳຖາມ ແລະ ເຮົາກໍຕອບເທື່ອລະຄຳຖາມ. ສະນັ້ນແລ້ວ ເຮົາຄວນອອກຄຳສັ່ງໃຫ້ມັນໃໝ່ວ່າ Ask me one question at a time. ບາງຄັ້ງບາງຄາວ ເຮົາຈະໄດ້ພົບພໍ້ຄຳຖາມທີ່ເຮົາບໍ່ເຂົ້າໃຈ ແລະ ບໍ່ມີໃຜມາຊ່ວຍເຮົາໄດ້. ແຕ່ບໍ່ເປັນຫຍັງເດີທຸກຄົນ, ເພາະວ່າ ChatGPT ເອງອາດຈະຊ່ວຍໄດ້. ເຮົາອອກຄຳສັ່ງວ່າ Translate the question to Lao. ບາງຄັ້ງກໍຈະແປຖືກ, ບາງຄັ້ງກໍບໍ່ຖືກ. ຄືໃນກໍລະນີນີ້ ແປບໍ່ເຂົ້າໃຈເລີຍ, ແຕ່ກໍບໍ່ເປັນຫຍັງ, ມີວິທີແກ້ອີກອັນໜຶ່ງ. ເຮົາບອກໃຫ້ມັນແປເປັນພາສາໄທໄດ້. Translate the question to Thai. ຖ້າວ່າຍັງບໍ່ເຂົ້າໃຈຄວາມໝາຍຂອງຄຳຖາມ, ເຮົາສາມາດກ່າຍເອົາຄຳຖາມນີ້ໄປໃສ່ Google Translate ກໍໄດ້. ຫຼັງຈາກທີ່ເຮົາເຂົ້າໃຈຄຳຖາມແລ້ວ, ເຮົາຄວນກັບມາເບິ່ງຄຳຖາມອີກຄັ້ງໜຶ່ງເປັນພາສາອັງກິດ. ສະນັ້ນແລ້ວອອກຄຳສັ່ງວ່າ Show the question again in English. ອາດຈະມີກໍລະນີທີ່ວ່າເຮົາເຂົ້າໃຈຄຳຖາມກໍຕາມ, ແຕ່ວ່າເຮົາບໍ່ມີຄຳຕອບເລີຍ. ສະນັ້ນແລ້ວ ເຮົາຂໍຄວາມຊ່ວຍເຫຼືອຈາກ ChatGPT ໄດ້. ຍົກຕົວຢ່າງ, ເຮົາອອກຄຳສັ່ງວ່າ Give me a hint ກໍໄດ້, ແປວ່າ ປ້ອນຂໍ້ມູນໃຫ້ຂ້ອຍເລັກໆນ້ອຍໆແດ່ ເພື່ອເປັນການຊ່ວຍເຫຼືອຂ້ອຍ ຫຼືໃຫ້ຄຳໃບ້ໃຫ້ຂ້ອຍແດ່ ຫຼື Help me ກໍໄດ້ ຫຼື I don't have any clue ກໍໄດ້ ຫຼື I give up ແປວ່າຂ້ອຍຍອມແລ້ວ. ຖ້າອອກຄຳສັ່ງນີ້ ChatGPT ຈະຍົກເລີກເລີຍ ໂດຍບໍ່ໃຫ້ຄຳຕອບ. ແຕ່ວ່າຖ້າຕ້ອງການຄຳຕອບ, ເຮົາຄວນອອກຄຳສັ່ງວ່າ Give me the answer. ສົມມຸດວ່າເຮົາມີຈຸດອ່ອນແນວໃດແນວໜຶ່ງກ່ຽວກັບຫຼັກໄວຍາກອນ, ບໍ່ແມ່ນວ່າຈະເປັນ adverb, adjective, preposition ຫຍັງກໍແລ້ວແຕ່, ບໍ່ມີບັນຫາ, ເພາະວ່າ ChatGPT ສາມາດຊ່ວຍໄດ້. ຍົກຕົວຢ່າງ, ຖ້າເຮົາຢາກໃຫ້ ChatGPT ເຈາະຈົງກ່ຽວກັບເລື່ອງ preposition, ເຮົາກໍຈະອອກຄຳສັ່ງວ່າ Focus on prepositions. ຖ້າມີຈຸດອ່ອນທາງດ້ານ adverb, Focus on adverbs. ChatGPT ກໍຊິໂຈດເຮົາແຕ່ເລື່ອງ adverb. ເຮົາສະຫຼັບອັນອື່ນເຂົ້າກໍໄດ້, nouns, adjectives, conjunctions, interjections ຫຍັງກໍແລ້ວແຕ່, ChatGPT ຊ່ວຍໄດ້. ໂອເຄ ທຸກໆຄົນ, ບົດຮຽນນີ້ກໍຈົບໄປແລ້ວເນາະ. ຂໍໃຫ້ທຸກໆຄົນເອົາຄຳສັ່ງທີ່ໄດ້ຮຽນມານີ້ໄປນຳໃຊ້ລອງເບິ່ງ. ຖ້າວ່າມີບັນຫາຫຍັງແລ້ວ ກໍຝາກຢູ່ໃນຄອມເມັນນີ້ກໍໄດ້. ແລ້ວໃນອະນາຄົດເຮົາກໍຈະມີບົດຮຽນອື່ນໆອີກທີ່ກ່ຽວກັບການໃຊ້ AI. ຄອຍຕິດຕາມ. ໂຊກດີ. Take care.